EP ທີ 29 ຂອງງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ເຊິ່ງວ່າ EP ທີ່ແລ້ວເຮົາກໍໄດ້ເຮັດກຳໄລມາຢູ່ທີ່ 4.55 ຫຼຽນເນາະ ແລ້ວຮອບນີ້ເຮົາຈະມາຕໍ່ກັນທຸກຄົນ. ເຊິ່ງວ່າອໍເດີແລກຄືເກົ່າເນາະ ໄປ 1 ຫຼຽນ ແລ້ວເຮົາຈະມາສັງເກດເບິ່ງຕະຫຼາດ ກໍຄືມາເຈີ ຄຳວ່າມາເຈີຊ່ວງຕະຫຼາດແບບນີ້ນະ ຄັນເຮົາໄປເລືອກເບິ່ງຫຼຽນທຸກຫຼຽນແລ້ວມັນເປັນແບບນີ້ ບໍ່ສົມຄວນທີ່ຈະເທຣດໃນຊ່ວງນີ້ເນາະ. ກໍຄືສັງເກດເບິ່ງການດີດໂຕຂອງກາຟ ເຫັນບໍ່? ດີດແຮງເນາະທຸກຄົນເນາະ ແລ້ວກໍຖິ້ມໄສ້ຍາວເປັນແທ່ງນ້ອຍໆເນາະ ມັນສ່ຽງ. ສ່ວນອັນນີ້ນະ ເຮົາກໍຈະບໍ່ເທຣດກັນ. ບິດຄອຍ ບິດຄອຍກໍຈະຄ້າຍຄືດຽວເນາະ. ເຊິ່ງມື້ນີ້ເປັນຕະຫຼາດຂອງມື້ວັນສຸກເນາະ ວັນເສົານ້ອຍນັ້ນເອງ ມັນກໍຄ່ອນຂ້າງຈະອັນຕະລາຍເນາະໃນຊ່ວງແບບນີ້. ມາເບິ່ງ BNB ບາດນີ້ BNB ກໍເອີ້ນວ່າຕົງຕາມເງື່ອນໄຂເນາະ ທີ່ວ່າເປັນສາມແທ່ງລຽງດຽວຂຶ້ນໄປ ແຕ່ມັນຍັງເປັນແທ່ງນ້ອຍໆເນາະ. ສັງເກດເບິ່ງເປັນແທ່ງນ້ອຍໆນີ້ ທຸກຄົນສັງເກດເບິ່ງເນາະ ມັນສາມາດທີ່ວ່າຈະດີດ ຈະປ່ຽນຜັນໄປໄດ້ທຸກວິເລີຍເນາະ ເປັນແທ່ງນ້ອຍໆ ແລ້ວຖິ້ມໄສ້ນີ້. ເພາະສະນັ້ນເຮົາກໍຈະບໍ່ເທຣດກັນ. ມາສັງເກດເບິ່ງໂຊລານາ ໂອເຄເນາະ ໂຊລານາຄ່ອນຂ້າງໂອເຄ. ດຽວເຮົາຈະໄປເບິ່ງຫຼຽນໂຕອື່ນວ່າມີໂຕໃດທີ່ຄ່ອນຂ້າງໂອເຄກ່ອນບໍ່. XRP ກໍງາມຄືດຽວທຸກຄົນ ໂຊລານາກໍງາມເນາະ ແຕ່ວ່າຕ່າງຫຼຽນຕ່າງງາມ. ແຕ່ເຮົາຈະມາເບິ່ງວ່າມີໂຕໃດທີ່ວ່າຕົງຕາມເທັກນິກຫຼາຍກວ່າ ຫຼືວ່າເປັນແທ່ງທຽນທີ່ວ່າໂອເຄຫຼາຍກວ່າ. ຕາມທີ່ເບິ່ງມານີ້ກໍຍັງສູສີດຽວເນາະທຸກຄົນເນາະ ທີ່ເທຣດໂຕໃດກໍຍັງຄ້າຍຄືດຽວ ແຕ່ສູສີຈະມາເລືອກເທຣດ XRP ເນາະ. ແນ່ນອນເວລາທີ່ເຂົ້າມາໃນຕະຫຼາດປຸບນີ້ ເອົ້າ ໂອ້ໂຫ ວ່າຊິມາເທຣດ ທຸກຄົນເຫັນບໍ່? ທຸກຄົນເຫັນແລ້ວບໍ່? ແທ່ງນີ້ນີ້ລົງແດງບໍ່ຍາວໆເນາະ ແຕ່ວ່າໄປດີດຊ່ວງທ້າຍ ກໍອັນເປັນວ່າຈົບເຮເລີຍແມ່ນບໍ່? ຄັນເພິ່ນທີ່ຕາມຂາຍເມື່ອກີ້ນີ້ເຈັບເສັ້ນເລີຍເນາະ. ໂອເຄ ດຽວເຮົາຈະໄປເລືອກເບິ່ງຫຼຽນອື່ນກັນເນາະທຸກຄົນເນາະ ເພາະວ່າຫຼຽນນີ້ມັນດີດໂຕຊ່ວງທ້າຍໆ ທຸກຄົນກໍເຫັນເມື່ອກີ້ເນາະ ລົງແດງຢູ່ດີໆ ແລ້ວດີດໂຕຂຶ້ນເປັນແທ່ງຂຽວບັດດຽວ ສ່ຽວວິເນາະ ຄ່ອນຂ້າງອັນຕະລາຍຢູ່. ແລ້ວມາເບິ່ງໂຊລານາ ໂຊລານາເພິ່ນກໍກັບມາເປັນຊ່ວງສອງແທ່ງຄູ່ເນາະທຸກຄົນເນາະ ສອງແທ່ງຄູ່. ມາເບິ່ງຄັນມັນບໍ່ດີດໂຕແຮງ ເຮົາກໍຈະມາເທຣດ XRP ກັນເນາະ. ເຖິງວ່າມັນຈະດີດໂຕ ມັນກໍດີດໂຕແຕ່ແທ່ງດຽວ ທຸກຄົນສັງເກດເບິ່ງເນາະ ມັນກໍຄ່ອນຂ້າງວ່າເປັນຕະຫຼາດທີ່ງາມຢູ່ໃນຊ່ວງນີ້. ດຽວສູສີຈະມາມາກກ່ອນ ມາມາກເປັນແນວຮັບແນວຕ້ານໃນຊ່ວງນີ້ເນາະ ຄືຕີກອບລາຄາໂຕທີ່ເຮົາຈະເທຣດກັນທຸກຄົນ ວ່າມາຮອດລາຄາສ່ຳໃດເຮົາຈະເທຣດເນາະ. ຕອນນີ້ມາຕິດແນວຮັບຢູ່ນີ້ ເບິ່ງ ຄັນວ່າທະລຸລົງໄປໄດ້ເຮົາກໍຕາມຂາຍໄດ້ເນາະ ໃນຈັງຫວະນີ້ເນາະ. ໂອເຄ ຕາມຂາຍໄປເລີຍ ແລ້ວກໍປັບເງິນເພື່ອສິ່ງທີ່ບໍ່ຄາດຄິດເນາະ ເພື່ອສິ່ງທີ່ມັນຈະເກີດຂຶ້ນໄດ້ ກໍຄືມັນສາມາດເກີດຂຶ້ນໄດ້ທຸກຄົນ ພາດດຽວໄດ້ເນາະ ເລື່ອງແບບນີ້ມັນສາມາດພາດໄດ້. ລົງແດງຍາວໆຢູ່ ມັນອາດດີດຂຶ້ນເປັນຂຽວກໍໄດ້ເນາະ ວ່າຍັງບໍ່ທັນສຸດຄວາມກໍຍັງຂຶ້ນລະ. ກໍຄືຕ້ອງໄດ້ທຳໃຈໄວ້ຕະຫຼອດແຫຼະທຸກຄົນໃນການເທຣດ ຄັນຫາກວ່າມັນບໍ່ເປັນໄປຕາມທີ່ເຮົາວິເຄາະ ເຮົາກໍຕ້ອງໄດ້ທຳໃຈ ແລ້ວກໍຄູນເງິນຂຶ້ນໄປເອົາເນາະ. ແບັດເຕີຣີກໍໝົດດີເຫຼືອເກີນເນາະ ຊ່ວງສອງມື້ນີ້ ກຽມຈະອັດຄລິບແລ້ວແມ່ນແບັດເຕີຣີຍັງເຫຼືອໜ້ອຍທຸກຄົນ ແຕ່ 5 ເປີເຊັນເນາະ. ມາເບິ່ງວ່າຊິລອດບໍ່ ຊິເທຣດຈົນວ່າຈົບໄດ້ບໍ່ໃນ EP ນີ້. ເຮົາຈະມາສັງເກດເບິ່ງໃນຊ່ວງນີ້ເນາະ ໂອ້ໂຫ ມີການກັບໂຕ ຄັນຫາກວ່າເປັນແທ່ງຂຽວຍາວຂຶ້ນເລີຍແຮ່ງງາມເນາະ. ໃນອໍເດີນີ້ເປັນຈຸດກັບໂຕ ຫຼືວ່າຈຸດພັກໂຕຂອງມັນເນາະ. ທຳມະຊາດຂອງກາຟນະ ມັນລົງມາໄດ້ຊ່ວງໜຶ່ງ ມັນອາດຊິພັກໂຕຂຶ້ນໄປສ້າງແນວຕ້ານໂຕຍ່ອຍເນາະທຸກຄົນເນາະ. ກໍຄືອໍເດີນີ້ເຮົາຕາມຊື້ໄດ້ ອໍເດີນີ້ ຫຼັງຈາກທີ່ຕາມຊື້ໄປກໍປັບເງິນເພື່ອສິ່ງທີ່ບໍ່ຄາດຄິດເນາະ. ຕາມທີ່ສູສີເບິ່ງນີ້ກະໜ້າຈະບໍ່ມີບັນຫາເລີຍເນາະທຸກຄົນເນາະ ຄັນວ່າມັນບໍ່ປ່ຽນແປງໄປຊ່ວງທ້າຍໆ ເພາະວ່າອໍເດີນີ້ກໍເປັນອໍເດີທີ່ວ່າພັກໂຕແມ່ນບໍ່? ທຸກຄົນສັງເກດເບິ່ງກາຟເນາະ ມັນລົງມາປຸບນີ້ມາພັກໂຕເນາະ ກໍຄືມາຄຸມກັບຖານແນວຮັບນີ້ປຸບ ມັນຈະກັບໂຕຂຶ້ນໄປສ້າງແນວຕ້ານໂຕຍ່ອຍ. ທຸກຄົນສັງເກດເບິ່ງເນາະ ຊ່ວງນີ້ມັນເປັນໄຊເວທຸກຄົນ ເບິ່ງກວມລວມກໍຄືມັນເປັນໄຊເວຢູ່ເນາະ ມັນລົງມາປຸບມາຫາແນວຮັບ ແລ້ວຂຶ້ນໄປຫາແນວຕ້ານ ແລ້ວກົດລົງມາເນາະ ກໍຄືຢູ່ກອບນີ້. ເຊິ່ງວ່າຕອນນີ້ສູສີກໍໄດ້ກຳໄລຕາມເປົ້າ ກໍຈະພັກເລີຍເນາະ ເຮົາໄດ້ປຸບຢຸດປັບເລີຍ ເພາະວ່າແບັດເຕີຣີກໍຊິໝົດແດ່ລະ. ແປວ່າໄດ້ກຳໄລ 5.45 ຫຼຽນເນາະ ກໍຢຸດເລີຍໃນມື້ນີ້ ໃນງົບ 100 ຫຼຽນນີ້ເນາະ ເຮົາຈະບໍ່ເທຣດຕໍ່ແລ້ວເດ້.